ກ່ຽວບັນຫາການສຶກສານີ້ກໍຄືກັນ ພວກເຮົາກໍເວົ້າກັນຫຼາຍ ເລື່ອງອັນນະ ປະລະການຮຽນການສອນຕ່າງໆນີ້ ແຕ່ວ່າປັດຈຸບັນນີ້ກໍຍັງໜັກໜ່ວງຢູ່ເນາະ ມັນຊິກ້າວໄປສູ່ການຊິກືກໜັງສືຄືນແລ້ວນີ້ ເຮົາເບິ່ງ ຄັນວ່າພວກເຮົາຫາກບໍ່ເອົາໃຈໃສ່ແທ້ໆເນາະ ເລື່ອງໂດຍສະເພາະບັນຫາຄູສອນນີ້ກໍສອນຫ້ອງຄວບນີ້ແຫຼະ ມັນກະທົບເນາະ ຕາມການລົງຕິດຕາມກວດກາຕົວຈິງ ອຳນວຍການໂຮງຮຽນບາງບ່ອນເຂົາກໍສະເໜີວ່າ ອັນສາເຫດຂອງມັນຜົນກະທົບເລື່ອງຄູສອນຫ້ອງຄວບນີ້ກໍມີຜົນກະທົບໜຶ່ງ ເຮັດໃຫ້ນັກຮຽນນັ້ນ ອັນຂີ້ຄ້ານບໍ່ມາໂຮງຮຽນ ພັກຫຼາຍໂພດ. ເອົາຕົວຢ່າງຄືລາວສອນຄວບສາມຫ້ອງ ປ.1 ປ.2 ປ.3 ລາວມາຝຶກອົບຮົມສາວຽກ ປ.1 3 ເດືອນ ຂາດເດ້ ໝົດສາມຫ້ອງ. ພັດວ່າໃຫ້ຕໍ່ອີກ ປ.2 ອີກ 2 ເດືອນ ຂາດເບິດສາມອີກ ຕໍ່ອີກ ປ.3 ອີກ 2 ເດືອນ ຜູ້ນີ້ເກືອບໝົດປີ ແລ້ວບໍ່ໄດ້ເຂົ້າໂຮງຮຽນ ມັນລະຂີ້ຄ້ານ. ບັດນີ້ກັບເມືອຊອກຫານັກຮຽນ ບໍ່ເຫັນໃດ ບັດນີ້ນາຍຄູ ອັນນີ້ແຫຼະກໍແມ່ນສາເຫດໜຶ່ງເຂົາເຈົ້າຍົກເນາະ ອັນນີ້ຂ້າພະເຈົ້າລົງຕິດຕາມຕົວຈິງ ຢູ່ຕາມບັນດາເມືອງຕ່າງໆ ເຂົາກໍສະເໜີແນວນັ້ນນະ. ຄັນວ່າເປັນໄປໄດ້ນີ້ກໍ ບັດນີ້ມັນກໍມີສ່ວນຄືກັນ ກໍຊິວ່າບໍ່ໃຫ້ຄວບ ເພາະວ່ານັກຮຽນເພິ່ນສີ່ ຫ້າ ຫົກ ເຈັດຄົນ 10 ຄົນນີ້ນະ ມັນກໍຄາກັນອີກໂຕນີ້ເນາະ ບັນຫາຂອງມັນນີ້ ມັນຊິເຮັດແນວໃດໂຕນີ້ ເຮົາຊິຈັດສັນກໍໄດ້ ບາງຫ້ອງກໍຊິມີແຕ່ 10 ຄົນ ຊິໄປນາຍຄູຜູ້ໜຶ່ງກໍບໍ່ໄດ້ອີກ ເຂົາກໍມີເຫດຜົນຂອງທາງນາຍຄູກໍດີ ບາງ ອັນນະ ຈຳເປັນກໍຕ້ອງເອົາມາລວມກັນ ສົມມຸດວ່າ 30-40 ຄົນຕໍ່ຄູຜູ້ໜຶ່ງ ສົມມຸດວ່າຫັ້ນນະ. ອັນນີ້ມັນກໍມີຫຼາຍປັດໄຈເນາະ ກໍບໍ່ແມ່ນວ່າແຕ່ຊິຍ້ອນວ່າ ອັນ ລາວເປັນຄູສອນຫ້ອງຄວບຊື່ໆ ອັນນີ້ຫັ້ນນະ ອັນນີ້ມັນສາເຫດຂອງມັນເນາະ. ພວກເຮົາກໍຢາກຍົກໃຫ້ເຫັນນຳກັນນີ້ ຜ່ານການລົງຕິດຕາມກວດກາຕົວຈິງຢູ່ຮາກຖານຂອງພວກເຮົານີ້.